ເທດເຊື່ອມຊຶມ ແລະ ຜັນຂະຫຍາຍກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິຂອງລັດຖະບານວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ແລະ ມູນເຊື້ອການກຳເນີດ ແລະ ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ. ໂດຍການເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ໃນກອງປະຊຸມ ສະຫາຍ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ປາຖະກະຖາສາມເນື້ອໃນເອກະສານສຳຄັນ ເພື່ອຫວນຄືນມູນເຊື້ອຜົນງານຂອງພັກຕະຫຼອດໄລຍະ 71 ປີ, ການກຳເນີດ ແລະ ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ, ມູນເຊື້ອການຕໍ່ສູ້ພິລະຫານຂອງປະຊາຊົນຕະຫຼອດ 80 ປີຜ່ານມາ, ເພື່ອເປັນການຜັນຂະຫຍາຍໃຫ້ສະມາຊິກພັກ, ພະນັກງານທົ່ວກະຊວງຕ່າງປະເທດໄດ້ຮັບຮູ້ ແລະ ເຊື່ອມຊຶມຝັງເລິກເຂົ້າໃນແນວຄິດຈິດໃຈ, ເສີມຂະຫຍາຍເຂົ້າໃນອຸດົມການແຫ່ງຄວາມຮັກ ແລະ ການພັດທະນາຊາດຢ່າງດູດດື່ມ, ພ້ອມທັງເປັນການລະນຶກເຖິງຄຸນງາມຄວາມດີ ແລະ ນ້ຳໃຈເສຍສະຫຼະອັນສູງສົ່ງຂອງບັນດານັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດເລືອດເນື້ອ, ຢາດເຫື່ອ ແລະ ຊີວິດ ເພື່ອພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນໂອກາດນີ້, ສະຫາຍ ທອງສະຫວັນ ພົມວິຫານ ກໍໄດ້ຍົກໃຫ້ເຫັນກ່ຽວກັບການສ້າງຄວາມຮັບຮູ້ເຂົ້າໃຈອັນຖືກຕ້ອງ, ເລິກເຊິ່ງ ແລະ ເປັນເອກະພາບຕໍ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ແກ່ບັນດາຄະນະພັກ, ຄະນະນຳ ແລະ ຖັນແຖວພະນັກງານ, ສະມາຊິກພັກ, ລັດຖະກອນຂອງກະຊວງການຕ່າງປະເທດ ສາມາດກຳແໜ້ນ ແລະ ສືບຕໍ່ຈັດຕັ້ງໃຫ້ປາກົດຜົນເປັນຈິງ, ມີຮູບປະທຳ ທີ່ສອດຄ່ອງກັບສະພາບຕົວຈິງ ແລະ ໄດ້ຮັບຜົນດີ. ນອກຈາກນີ້, ສະຫາຍຍັງໄດ້ກ່າວເຖິງການສ້າງຄວາມຮັບຮູ້ເຂົ້າໃຈຢ່າງເປັນເອກະພາບກ່ຽວກັບໜ້າທີ່ຄວາມຮັບຜິດຊອບຂອງກະຊວງການຕ່າງປະເທດ ໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່.